ສີກຂ້າງມັນເອົາ ງາອອກເລີຍບໍ່? ແມ່ນ ງາອອກໂລດ. ງາຄ່ອຍໆ ນັ້ນເດ້ ນັ້ນເດ້ ນີ້ບໍ່? ເຈົ້າຈະ ໂອ້ ນີ້ລະວ່າ ແຕ່ວ່າງາມເດ້ນີ້ ເດ້ນີ້ ເດ້ນີ້ ເດ້ ໂອ້ ມັນຕ້ອງຕົວກາງພຸ້ນໃດ ຮະ? ຫຼັກໆມັນນັ້ນ ໃສ ກໍນີ້ເດ້ນີ້ ອັນຕົວກາງຄືບໍ່ມີ ຕົວກາງມັນບໍ່ມີນີ້ ໃຫ້ຕົວກາງມັນນະ. ເອົາ ມີຕົວກາງອີກບໍ່? ຕົວກາງ ຕົວກາງພຸ້ນໃດ ຕົວຫຼັກໆເລີຍ ອັນນີ້ບໍ່? ໃສ ໃສ ອັນນີ້ ຍັງແຊບຢູ່ ອັນນີ້ບໍ່ເຮີ້ຍ ຫັ້ນນະ ພີ່ນ້ອງເດ້ ນີ້ ເພາະວ່າຕົວນີ້ນີ້ອຽງໄປນີ້ ຕົວກາງນີ້ ຕົວສຳຄັນນີ້ ແມ່ນໆໆ ແບບວ່າບໍ່ຢາກຊື່ປານໃດ ແບບອຽງໄປແບບອັນນັ້ນ ບໍ່ ແຕ່ຄັກຢູ່ນີ້ ລັງເລນະ ຊິເລືອກໃຜດີເດ້ ຊິບໍ່ ຈັກຄົນນະ ຢູ່ເຮືອນນຳກັນພຸ້ນນະ ຢູ່ເຮືອນນະສາວນະ ໂດຍ ສາມຄົນ ສີ່ຄົນ ສີ່ຄົນທັງຂ້ອຍ. ຈັກປີແລ້ວເຈົ້ານະ? 15 ປີ. 15 ປີແລ້ວ. ອັນນີ້ຫັ້ນ ຊິເປັນ ມີຜູ້ໃຫຍ່ໃຈດີເພິ່ນຝາກເງິນມາຜູກແຂນເຈົ້າເດີ 500,000 ກີບ ເພິ່ນບໍ່ໃຫ້ອອກຊື່ອອກສຽງເດີ ເພິ່ນຢູ່ຕ່າງປະເທດເດີ. ຍິນດີນຳຫຼາຍໆເດີ ໃຫ້ເປັນເຮືອນຄ້ຳເຮືອນຄູນ ຢູ່ແລ້ວກໍໃຫ້ຮັ່ງໃຫ້ມີ ໃຫ້ຢູ່ດີມີແຮງເດີ. ສາທຸ ມານາຊິບໍ່ຄິດບໍ່ຝັນເນາະ ວ່າຊິມາຮອດພີ້ເນາະ ສາວແຕວເນາະ. ເຮົາຄິດວ່າເຮົາໄດ້ກິນ ໄດ້ເຂົ້າກິນກໍພໍແລ້ວ. ເຮົາບໍ່ຄິດວ່າເຮົາຊິໄດ້ປານນີ້. ເຮົາເຫັນກັນແລກໆ ກໍບໍ່ໄດ້ຄິດບໍ່ໄດ້ຝັນວ່າລາວຊິມາໄດ້ເຮືອນໄດ້ຊານຢູ່ຄັກແນ່. ມາພີ່ນ້ອງມາ ທັກທາຍສະບາຍດີ ສະບາຍດີກັນຍາມສວຍໆນະພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ. ຕອນນີ້ບ່າວລີພີ່ນ້ອງເອີຍເນາະ ເດີນທາງມາຜູກຄໍຕໍ່ແຂນໃຫ້ທາງສາວແຕວ ຫຼືວ່າສາວຈອຍ ເພື່ອນຈອຍບ່າວຕຽງເຮົານີ້ແຫຼະພີ່ນ້ອງເອີຍເນາະ. ທັກທາຍສະບາຍດີກັນຍາມບັນຍາກາດຕອນສວຍໆ ຫຼືວ່າສາຍໆເດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນເນາະ. ບ່າວລີກັບອາຈານລາວ ແລ້ວກໍເດີນທາງມາຮອດ ມານຳຫຼັງໝູ່ວ່າຊັ້ນຊະ ໝູ່ມາຮອດກ່ອນບັດລະພີ່ນ້ອງເອີຍ. ຜູ້ຄົນກໍຊິບາງໆແດ່ຈັກໜ້ອຍວ່າຊັ້ນ ພີ່ນ້ອງເອີຍເນາະ. ລົດເຮົາກໍຈອດກັນຢູ່ໃນວັດພີ້ເບິດເລີຍ ລົດທີມງານພີ່ນ້ອງເອີຍເນາະ. ໄປເຂົ້າມາເບິ່ງກ່ອນ ຈະວ່າລາບຊີ້ນລາບໄຂ່ເບິດແລ້ວບໍ່ຈັກອັນເນາະ. ໃຊ້ເກັບແລ້ວບໍ່ນັ້ນນະ? ໂອ້ ຊິ ນັ້ນໆ ເຫຼືອໃຫ້ອ້າຍຢູ່ລະວະ ເຫຼືອຢູ່ບໍ່? ບໍ່ ເຫຼືອ ເບິດເທົ່ານີ້ລະ. ຮະ ເບິດເທົ່ານີ້ ວ່າດອກ ນ້ຳຍັງຫຼາຍຢູ່. ຮະ ນ້ຳຫຍັງ? ນ້ຳ ແກງໄກ່ ວ່າດອກເນາະ. ເນາະ ອັນນ່າ ທີ່ນີ້ ທີ່ນີ້ເນາະ. ໂອ້ ແຕ່ຂ້ອຍແຕ່ງຽງແທ້ເວີຍ ນີ້ກໍໄດ້. ສະບາຍດີນີ້. ສະບາຍດີ. ມານຳບໍ່ເຮີ້ຍນີ້ ໂອ້ຍ ບໍ່ໃສ່ຮອດໝວກ ມານຳກະ ໂອ້ຍ ເບິ່ງ ໄປນະ ໄປ ໄປ ໄປນະ ໄປນະ ເບິ່ງນີ້ ບືນໄປນຳ ບືນໄປນຳໄດ້. ເຮືອນຄືວ່າໄປລົມດັງຂຶ້ນລົດມາເລີຍນີ້. ເຮັດເອົາ ເຮັດເອົາເພິ່ນນອນນີ້ ແມ່ນເພິ່ນຊິນອນເດ້ ຕີນຢັນລຸກຂຶ້ນມາໄດ້ເພິ່ນນະ. ໄດ້ບໍ່? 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 ເອົາ ມາ ມາ ໄປແລ້ວ ຂ້ອຍມັກແລ້ວບັດນີ້ຕິ. ມັກໄດ້ຍ່າງນີ້ບໍ່? ສະບາຍດີເດີ. ໃສ່ຄືບາງໆເນາະ. ໄປນຳ ສະບາຍດີເດີ ເດີ ສະບາຍດີ. ຄືບໍ່ເຄີຍເຫັນຈັກເທື່ອ. ໂອ້ຍ ລູກສາວຂ້ອຍ. ລູກສາວບໍ່? ແມ່ນ. ໂອ້ ພີ່ນ້ອງ ມານຳແມ່. ໂດຍ ໂດຍ ໂດຍ. ແລ້ວເບິດແລ້ວບໍ່? ບ່າວບຸນ. ເບິ່ງ ຂໍອະນຸຍາດເດີ ເອົາຂຶ້ນຢູ່ພີ້ກໍໄດ້ເຮີ້ຍ. ໂອ້ ໂອ້ ງາມແທ້ນີ້ເຮີ້ຍ. ເຫຼືອຢູ່ບໍ່ຊົ່ວໄກ່ນະ? ຮະ? ຈັບຈອງໄດ້. ຮະ? ຢ່າດອກ ແຫ້ງແທ້ມັນນະ ບໍ່ເປັນຕາກິນ. ລາວຈ່ອຍຄືຄົນນີ້ ຈ່ອຍຄື ເວົ້າໄງ ເວົ້າໄງ ເຊື່ອນັ້ນ. ຄັນເວົ້າໄປຢາບໆ ໃກ້ຕາຍຫ່າບໍ່? ວ່າດອກ ໃນກໍໄດ້ເນາະ. ມາຮອດເນາະ ແລ້ວກໍຮອດ ເອົາກ່ອນເລີຍ ຜູກແຂນແລ້ວບໍ່? ຮະ? ຜູກແຂນແລ້ວລະບໍ່? ເນາະ ຜູກແມ່ຊັ້ນ ຜູກ ຜ້າຜູກ. ໂດຍ ເອົາກະນີ້ແຫຼະ ເພາະວ່າ ຂໍອະນຸຍາດມາພີ້ກ່ອນ ດຽວຈັ່ງ ໂດຍ ສະບາຍດີນາງ ສະບາຍດີແມ່ຕູ້. ກິນເຂົ້າແລ້ວບໍ່? ກິນເຂົ້າເລີຍ. ກິນແລ້ວ. ມາແມ່ຊິຜູກແຂນລູກ. ໃຜ? ຜູກກ່ອນລູກຫຼານມາ. ເອົາມາຜູກກໍຜູກມາ. ມື້ວານນີ້ໄປຢ້ຽມເຮືອນລາວຢູ່ ພີ່ນ້ອງເອີຍ ກັບອີ່ຫຼ້າເພິ່ນ. ມາຜູກພີ້ແຫຼະ. ລາວຊິຜູກແຂນໃຫ້ບາດນີ້. ເອົາ ເບິ່ງ ຊິວ່າຊິໄປຢ້ຽມເພິ່ນທາງນັ້ນ. ເບິ່ງເດີຕູ້ເດີ ຂໍໂທດເດີ ເດີ. ໄປໂລດລູກ. ເກັບໄປເຖິງຈົນວ່າງອດເບິດເງິນນີ້ນະ. ໂອ້ ລະວັງມັນໄໝ້ເດ້ ບ່າວບຸນເອີຍ. ປວກຂຶ້ນໄດ້ຈັກໜ້ອຍຮະ. ป๊າດ ຈັກເດືອນລະ 4 ເດືອນແລ້ວຈ້ະ. ໂອເຄ. ກະເງິນນັ້ນເຫຼືອຈາກກັນຕອນນັ້ນແຫຼະ ກະດຽວເດີ. ເຫຼືອຈາກຫຍັງນະ? ເອົາ ກໍເຫຼືອຈາກຊື້ລັກຄົວ. ເປັນພໍ່ກັບແມ່. ເນາະ ບໍ່ຈັກວ່າຊິຊື້ຫຍັງ ວ່າຊິຊື້ນ້ຳກໍຄືເຫັນນ້ຳຫຼາຍຢູ່. ໃຊ່ ມາ ມາ ມາໂລດ ມາ ມາ ຈານມາ. ໂອ້ ນຳກັນມາ ຈານມາ. ມາ ແມ່ຕູ້ລາວຊິຜູກແຂນໃຫ້ ມາ ມາ ມາ. ຜູກແຂນໃຫ້. ເບິ່ງ ເອົາ ນີ້ ອັນນີ້ເປັນ ຮະ ໂອ້ ມຶງນີ້ຫຼ້າຊິຜູກແຂນໃຫ້ເບິ່ງກວ່າ. ບ້ານໃໝ່ໃສ່ຫຍ້າເຕັມ. ໂອ້ຍ ເອົາ ແມ່ຕູ້ ເອົາ. ຜ້າຫົ່ມກັບໝອນ. ອ້າວ ໃຫ້ຄົນນີ້ ໃຫ້ຄົນນີ້ດີ ບໍ່ໜາວແລ້ວ ມາເດີ ຄວັນລູກເອີຍ. ໂດຍ ມີແຮງ ຫາເງິນຫາຄຳ ອັນນີ້ ໃຫ້ສົມຄວາມປາດຖະໜາ. ເອົາ ໃສ່ ໃສ່. ມາຢູ່ເຮືອນຢ່າແບກມົງໜາເຈົ້າເດີເຖົ້າເດີ ມາຢູ່ເຮືອນຢ່າຂ້າມົງທີ່ເຈົ້າ ໃຫ້ຢູ່ເຮືອນຜູ້ອ້າຍ. ໂດຍ ເອົາ ເຫັນບໍ່ ເຫັນບໍ່? ເຫັນຢູ່ນີ້ ເຫັນຢູ່ ເຫັນຢູ່. ອັນໃດກໍ ອ້າຍບໍ່ໄດ້ຍິນ. ໃສ່ແລ້ວ ເຈົ້າຜູກແຂນລາວບາດນີ້ເຈົ້າ. ໂອ້ຍ ນອນຄືນນີ້ກໍຄຶດຮອດອີ່ຫຼີ. ເອົາ ຂອບໃຈຫຼາຍໆເດີ ຫຼາຍໆເດີ ຕູ້ເດີ. ເພິ່ນຜູກແຂນໃຫ້ ພີ່ນ້ອງເອີຍ. ເອົາໃຫ້ອາຈານລາວ ມາ ມາ ໃຫ້ເບົາລີຜູກແຂນນ້ອງຊາຍຜູ້ໃດລູກເອີຍ. ອີ່ຫຼ້ານີ້ບໍ່? ເອົາ ເຕັມລະ ສາວແຕ໋ວ ໃຫ້ຢູ່ດີມີແຮງ. ນີ້ແຫຼະຄຳວ່າອາຈານເນາະ ຄວາມໄຂ້ບໍ່ໃຫ້ມີ. ໂອ້ ແນວມັນໃດ ສາວແຕ໋ວເດີ ເນາະ ຂໍໃຫ້ໝັ້ນໃຫ້ຍືນ ລ້ຽງເຕົ້າຕໍ່ໄປ ແລະ ເຈົ້າກໍໄດ້ຢູ່ສອງຄົນ. ມາ ບໍ່ມີຄູ່ ໃຫ້ເຮົາຜູກໃຫ້ອີ່ຫຼ້າບໍ່? ມາ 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 ຊິຜູກໃຫ້ມາ. ໂອ້ຍ ອັນນີ້ຄືອີ່ຫຼ້ານ້ອຍທີ່ເບົາລີໄປຢ້ຽມເພິ່ນມື້ວານນີ້ຢູ່ເຮືອນ ເພິ່ນຂໍອະນຸຍາດຄັດໜ້ອຍໜຶ່ງເດີ. ໂດຍ ເປັນເດັກນ້ອຍ ເດັກນ້ອຍກຳພ້າ ພີ່ນ້ອງເອີຍເນາະ. ໂອ້ ນີ້ບໍ່? ເຮືອນ ແມ່ນ. ເຮົາກະ ເຈົ້າຢູ່ນຳແມ່ຕູ້ກໍໃຫ້ເບິ່ງແຍງແມ່ຕູ້ເດີຫຼ້າເດີ ເບິ່ງແຍງພໍ່ຕູ້ແມ່ຕູ້ໃຫ້ເປັນເດັກດີ. ໂອ້ຍ ໃຫ້ເຊື່ອຟັງຄຳສອນເພິ່ນຫັ້ນແຫຼ້ວເດີ. ໃຫຍ່ມາແລ້ວກໍຫາເງິນລ້ຽງພໍ່ລ້ຽງແມ່ ລ້ຽງພໍ່ຕູ້ແມ່ຕູ້ເດີ. ໃຫ້ເຈົ້າຮັ່ງເຈົ້າມີ ໃຫ້ເຈົ້າລ່ຳເຈົ້າລວຍ. ເອົາ ເອົາ ແຂນແມ່ເຖົ້າ. ເອົາ ມາ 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 ເອົາແມ່ຕູ້ມາ. ທາງແມ່ຕູ້ກະນີ້ແຫຼ້ວ ຢູ່ນຳລູກນຳຫຼານໄປດົນໆເດີ ເປັນຮົ່ມເປັນເງົາ ຢູ່ນຳລູກນຳເຕົ້າໃຫ້ຢູ່ດີມີແຮງ. ມີຫຍັງກະໃຫ້ເບິ່ງແຍງລູກຫຼານນີ້ແຫຼ້ວເດີ ຢູ່ນຳລູກນຳຫຼານ ເປັນຮົ່ມໂພຮົ່ມໄຊ. ໂດຍ ອາຍຸໝັ້ນຂວັນຍືນເນາະ. ໝ່ອງນອນເພິ່ນກ່ອນ ພີ່ນ້ອງເອີຍເນາະ. ຂອງສາ ໂອ້ ເປືອກ ລອງເມືອມາປະ. ໂອ້ ປາດຸກນີ້ ພີ່ນ້ອງ. ມີປາດຸກອີກບໍ່ນະ? ປາດຸກນີ້ບໍ່? ໂອ້ຍ ປາດຸກອີ່ຫຼີເນາະ. ໂອ້ຍເນາະ ແມ່ຜູກໃຫ້ແມ່ຕູ້ກໍໄດ້ບັດນີ້ເດີ. ເອົາເລີຍ ເອົາເລີຍ ຊຶງດຶງດີບ່າວບຸນນີ້ເນາະ. ເອົ້າ ມີຄົນນອນຖ້າ. ຮະ ມີຄົນນອນຖ້າຢູ່. ໂອ້ ມັນກະແນມແຫຼະ ເຮືອນລາວແລ້ວນະ ມັນກະທຳມະດາແລ້ວເຮີ້ຍ. ໂດຍ ອັນ ຂ້ອຍຢາກໃຫ້ເຈົ້າຮ້ອງນ້ອງສາວຈະມາຫຼືວ່າສະແຕມ ນ້ອງສຸດໃຈນະ. ລະສຸດໃຈ ອັນ ຮ້ອງນ້ອງສຸດໃຈມາດູແມ່. ເຫັນແລ້ວບໍ່ນ້ອງສຸດໃຈນະ? ມາບາດນີ້ ຄົນໃດນ້ອງສຸດໃຈບ່າວລີ? ເອົາ ອັນ ນ້ອງສາວສະແຕວເດ້. ໃຊ່ນະ ມາພີ້ດູນະ ມາພີ້ດູຫຼ້າ ມານັ່ງພີ້ດູຫາ. ໂອ້ ນີ້ບໍ່ນ້ອງສາວ? ແມ່ນ ສາວແທ້ໆເລີຍບໍ່ນີ້? ແມ່ນ. ເບິ່ງຄັ້ງແລກນີ້ເນາະ. ເປັນມານັ່ງຮຽງເອື້ອຍພີ້ ເຈົ້າຍ່າງມາພີ້ກໍໄດ້ ເຈົ້າຍ່າງມາ. ມາພີ້ ເມຍວ່າລາວມາເປີດໂຕ. ໂອ້ຍ ຊາດ ເອົາ ອັນນີ້ກໍໄດ້ ບໍ່ເຄີຍມາເທື່ອເນາະ. ເປີດໂຕວ່າປານເຂົ້າໄໝ້ປາມັນຫຼາຍ ເບິ່ງມັນບູດມັນເນົ່າໝົດເລີຍ. ເອົາ ຄັນເວົ້າເປັນອັນນັ້ນກໍໄດ້ເນາະ. ອີຊິບອກວ່າເປີດຕຸກເປີດ ບ້ານສາວແຕວ ເປີດບ້ານສາວແຕວເນາະ. ເອົາຜ້າແຂນໃຫ້ບ່າວຈອນນີ້ ບ່າວຈອນ ແຂນສາວແຕວກັບ ອັນນີ້ຄືນ້ອງສຸດໃຈທີ່ໃຜພາໄປຫາຕອນນັ້ນ ສາວບຸນພາໄປຕອນນັ້ນເດ້ ນ້ອງສາວ ໂດຍ ແທ້ໆເນາະ. ສາວຫຼ້າບໍ່ນີ້ນະ? ສາວຫຼ້າ ອັນແມ່ດຽວລະຫວາ? ໂດຍ ແຕ່ບໍ່ຢາກຄືກັນປານໃດເນາະ. ແມ່ດຽວຄົນລະພໍ່ບໍ່? ຄົນລະພໍ່. ລູກຂອງພໍ່ຕູ້ເນາະ. ລູກພໍ່ຕູ້ນີ້ຫຼາຍອີ່ຫຼີນີ້ ແລ້ວກໍມີອີກຜູ້ໜຶ່ງອີກໄດ໋ ລູກພໍ່ຕູ້ນະ ຜູ້ມານຳນີ້ ທັງຜູ້ຊາຍທັງຜູ້ຍິງ. ໂດຍ ໄປຫາ ອັນນັ້ນບ່າວອັນນັ້ນເດ້ຊະ ບ່າວຝົນ. ລາວຢູ່ພຸ້ນບໍ່? ຢູ່ ລາວກໍມາ ເພິ່ນມາ ມີນ້ອງສາວອີກຜູ້ໜຶ່ງນະ ຢູ່ພຸ້ນກໍມາ ມານຳກັນ. ໂດຍ ເພິ່ນມາ ແມ່ນລູກ ແຕ່ວ່າພໍ່ຕູ້ບໍ່ໄດ້ມາບໍ່? ບໍ່ ບໍ່ເຫັນເລີຍ. ໂອ້ ເຈົ້າໄດ້ໄປບອກຢູ່ບໍ່? ໄປ ແຕ່ບໍ່ມາບໍ່? ເພິ່ນວ່າຄາວຽກ ເຮັດວຽກ. ແລ້ວແຕ່ ກະຢ່າລາວແຫຼະ ບໍ່ເປັນຫຍັງ. ກະສ່ຳນັ້ນແຫຼະ ເວົ້າສ່ຳນັ້ນກະພໍແຫຼະ. ເອົາຄາວຽກກະຄາວຽກ ທາງໃດຊະເນາະ. ເຮົາກະໄດ້ໄປຮອດໄປເຖິງແລ້ວ. ແຕ່ວ່າເຈົ້າກະໄປຂ້າງໃນແລ້ວເນາະ ໄປຮອດຂ້າງໃນແລ້ວເນາະ. ລາວຢູ່ນາວ່າດຽວນີ້ນະ? ຢູ່ນາ ມື້ນີ້ເພິ່ນໄປວຽກ. ຢູ່ນາກັບເມຍຜູ້ເກົ່າລາວຫັ້ນບໍ່? ແມ່ນ. ຍັງຄິດຮອດກັນຢູ່. ກໍເລີຍໄປຢູ່ນຳກັນເນາະ ຢູ່ນຳກັນ ພີ່ນ້ອງ. ບອລລີກໍມາສາຍໆແດ່ຈັກໜ້ອຍ ພີ່ນ້ອງ ມື້ຄືນນີ້ກໍນອນເດິກ. ໂອ້ ຕີ 2 ມີວຽກ ໄປຊຸມກັນແລ້ວ ຕີ 2 ມີແບບເວົ້າວຽກເວົ້າງານກັນນີ້ແຫຼະ ມັນກໍເລີຍເດິກແດ່ ວ່າແບບດົນໆຈັ່ງໄດ້ມາເຈີກັນຫັ້ນນະ ມາປະຊຸມກັນ ມີຫຍັງກັນ ແຕ່ວັນນີ້ແຫຼະ ມາແລ້ວພັດຊິແລ້ວ ພີ່ນ້ອງ ໄກ່ກໍຈົນແຫ້ງເບິດແລ້ວ ຈັກຊິໃຫ້ຂ້ອຍກິນຫຍັງບັດນີ້ ເຫຼືອຫຍັງໃຫ້ຂ້ອຍກິນ. ຍັງມີຢູ່ຕິ? ຈັກແລ້ວນະ ແຫ້ງເບິດແລ້ວອາຈານ. ຄົງບໍ່ເບິດແຫຼະ. ຄັນຊິຊົ່ວກໍຊິໄດ້ກິນຢູ່ບໍ່ນີ້? ກ້າກິນບໍ່ຕິ? ໄວ້ແຕ່ເມື່ອວານ ບໍ່ຈັກ ເດີວ່າ ເບິດແຫຼະ ກະແດກເບິດແຫຼະ. ຮະ? ຕົ້ມມື້ຄືນ ມັນຖືກລົມເນາະ. ເບິ່ງແລ້ວບໍ່ ແຕ່ກໍເພິ່ນເບິ່ງຫົວເບິ່ງອັນນີ້ມັນໄດ້ ເບິ່ງຄາເບິ່ງຫຍັງນະບໍ່? ຄາໄກ່ນະ ບໍ່ເບິ່ງກໍໄດ້. ຮະ? ລອງເບິ່ງ ແຕ່ກໍເພິ່ນບິເບິ່ງແລ້ວເນາະ ຕູ້ເນາະ. ເບິ່ງແລ້ວ ເບິ່ງແລ້ວ ເພິ່ນສີກໄປແລ້ວ ໃຫ້ ເບິ່ງດູ ເພິ່ນສີກໄປແລ້ວ. ຮະ? ບໍ່ ຍັງບໍ່ໄດ້ສີກໃດ໋. ບໍ່ພອນເພິ່ນເບິ່ງແລ້ວວ່າ ຍັງໃດ໋ ຍັງບໍ່ໄດ້ມີໃຜເບິ່ງເລີຍເດ້ນີ້. ບໍ່ເບິ່ງແລ້ວເນາະ. ເຈົ້າເບິ່ງແມ? ຮະ? ເບິ່ງແມຊະ? ເບິ່ງໂລດລູກ. ເບິ່ງກໍມັນໄປແລ້ວເດ້ ຂະມັນຫ່ຽວແລ້ວ. ໃຊ່ເຮີ້ຍ ໃຫ້ບ່າວລີລາວເບິ່ງ. ໃຊ່ ເຮົາກໍຈີກສົບອອກມາໂລດ. ບໍ່ແມ່ນດອກ ດຽວ ໃຊ້ແກະຕົວໃດເຮີ້ຍ ມັນຫິວແລ້ວມັນກໍ ນັ້ນແຫຼະ ແກະທີເດີບໍ່? ດຶງສົບອອກມາແລ້ວ. ເຈົ້າຈະດຶງແຮງແລ້ວມັນຂາດແລ້ວເດ້. ດຶງໂລດ ດຶງຕົວໃດ? ແຕ່ ສີກຄາງ ສີກຄາງມັນເອົາ ງ່າອອກເລີຍບໍ່? ແມ່ນ ງ່າອອກໂລດ. ງ່າຄ່ອຍໆ ນັ້ນເດ້ ນັ້ນເດ້. ນີ້ບໍ່? ເຈົ້າຈະ ໂອ້ ນີ້ລະວ່າ ແມ່ນ ເຮົາກໍລູບອັນນັ້ນມັນອອກ ອົມໂລດ. ວ້າຍ ໃຊ່ເຮີ້ຍ ເອົາ ມາທີຫຼັງເລີຍ ຄາງໄກ່ເນາະ. ຄາງໄກ່ສາວແຕວນີ້ ຈັກຊິໂກງ ຫຼື ເປັນຄວາມເຊື່ອເພິ່ນດອກ ແຕ່ວ່າຈິງມັນກໍບໍ່ນີ້ດອກ ມັນບໍ່ກ່ຽວ ບໍ່ກ່ຽວກັນດອກ ແຄ່ວ່າເພິ່ນເຫັນເພິ່ນເຄີຍເຮັດມາຫັ້ນນະ. ແມ່ນ ເວລາເຮັດບູຊຸມບູຊາເນາະ. ແມ່ນ ໝໍພອນມັນຊິໄປມັກເບິ່ງເນາະ. ສາວແຕວ ມັນແຫ້ງບໍ່? ງາມໄດ໋ ມັນແຫ້ງໂພດ. ແຕ່ວ່າງາມເດ້ນີ້ ໄດ້ນີ້ ໄດ້ນີ້ ໄດ້ ຕ້ອງຕົວກາງພຸ້ນໃດ໋. ຮະ? ຫຼັກໆມັນນັ້ນ ໃຊ່ ກໍນີ້ເດ້ນີ້. ອັນຕົວກາງຄືບໍ່ມີ? ຕົວກາງມັນບໍ່ມີນີ້ ໃຫ້ຕົວກາງມັນນະ. ເອົາ ມີຕົວກາງອີກບໍ່? ຕົວກາງ ຕົວກາງພຸ້ນໃດ໋ ຕົວຫຼັກໆເລີຍ. ອັນນີ້ບໍ່? ໃຊ່ ໃຊ່ ອັນນີ້ ຍັງແຊບຢູ່. ບໍ່ ມັນບໍ່ມີ. ໂອ້ຍ ມີແຕ່ສອງອັນນີ້ລະຫວານີ້. ບໍ່ ມັນມີຕົວກາງ. ອໍ ຕົວກາງນີ້ ນີ້ ລູບ ຍັງມີ ຍັງມີຢູ່ນີ້ນະ ເຫັນບໍ່ ນີ້ນ້ອຍໆນີ້. ນັ້ນແຫຼະ ລູບດີໆ. ປ້າ ເກືອບຫຼຸດເວີຍ. ໂອ້ ຊື່ນິ່ງຢູ່ນີ້. ເອົາອອກມາຊີ້ເດີ ຊີ້ເດີ ນີ້ ເອົ້າ ຄັກ ຢຽດແກແດ່ຢູ່. ໂອ້ ແຕ່ວ່າມັນບໍ່ຊ່ຳກັນເວີຍເຮີ້ຍ. ບໍ່ໄດ້ຊ່ຳກັນໄດ໋ນີ້ ເຫັນບໍ່? ແບບວ່າບໍ່ ລາວຄິດນຳຄົນໃດຄົນໜຶ່ງນະນີ້ນະ. ແມ່ນບໍ່? ຄິດເລື່ອງໃດເອົາ? ບໍ່ພໍ ອັນນີ້ ເພາະວ່າແລ້ວຄາງໄກ່ມັນແບບມັນບໍ່ສະເໝີກັນ. ຕົວນີ້ ຕົວນີ້ ຄິດນຳຜູ້ ບໍ່ ເກືອບຫຼຸດແລ້ວ ເກືອບຍ່າງໄປບໍ່ຢູ່ກັນກໍໄດ້. ບໍ່ ເຈົ້າວ່າມືຂ້ອຍຖືກບໍ່ຈັກ ຂ້ອຍດຸດເດັດໜ້ອຍກີ້ນີ້. ບໍ່ ມັນຈັ່ງເປັນແນວນີ້ບໍ່ເຮີ້ຍ ຫັ້ນນະ ພີ່ນ້ອງເອີຍ. ນີ້ ເພາະວ່າຕົວນີ້ນີ້ອຽງໄປນີ້ ຕົວກາງນີ້ ຕົວສຳຄັນນີ້. ແມ່ນໆໆ ແບບວ່າບໍ່ຢາກຊື່ປານໃດ ແບບອຽງໄປແບບອັນນັ້ນ. ບໍ່ ແຕ່ຄັກຢູ່ນີ້ ລັງເລນະ. ຊິເລືອກໃຜດີເດ້ ຊິບໍ່? ປະມານນັ້ນ ປະມານ ເອີຍ ບໍ່ ແຕ່ກໍຄັກຢູ່ ແຕ່ວ່າມັນບໍ່ຊ້ຳກັນຊື່ ໆ. ໂດຍ ໂດຍ. ເອົາ ຮຽບຮ້ອຍແລ້ວເດີ ຂ້ອຍຊັ້ນເນາະ ມີແຕ່ຂ້ອຍຊິຂໍໂຕລ່ຳລາກ່ອນ ເດີ. ກໍຈະພາກວ່າຄຸຍກັນກ່ອນກວ່າ. ບໍ່ແລ້ວ ເຫັນວ່າກໍໄດ້ ພາໄປໃສນະ. ໄດ້ເວລາແລ້ວເນາະ ໄປເລີຍເດີ ສາວແຕວເດີ ຢູ່ດີມີແຮງເດີ ບ່າວລີ. ໃຈ ຂອບໃຈ ຂອບໃຈ. ສະບາຍດີ ສະບາຍດີ. ໄປ ພີ່ນ້ອງເອີຍ. ແມ່ນວ່າເປັນ ແມ່ນ ເອົາໄມ້ໃຫ້ລາວນີ້. ໂອ້ ກໍງາມຢູ່ ແຕ່ວ່າມັນບໍ່ສ່ຳກັນເນາະ. ມັນບໍ່ສະເໝີເນາະ. ເປັນຫຍັງອາຈານຄືວ່າຄິດ ມີແນວຄິດ? ເອົາ ເບິ່ງຂ້າງໄກ່ຄືແບບ ຫງາຍຫຼັງເນາະ ມັນເກີດໄດ້ໝົດ ເດ້ ມັນຢາກອຽງໆ ໜ້ອຍເດ້. ນີ້ເນາະ ພີ່ເນາະ. ແມ່ນລະວ່າຈະມີແນວຄິດນຳຜູ້ໃດຜູ້ໜຶ່ງບໍ່? ຄິດຢູ່. ຄິດຢ້ານບັດເຈັບເປັນບໍ່ມີຄົນເບິ່ງ. ຄິດຢ້ານເຈັບເປັນບໍ່ມີຄົນໃຜເບິ່ງ. ລູກເຮົາແຫຼະ ໄປຫາຄົນມາເບິ່ງແຫຼະ ຍາກຢູ່ຊັ້ນ. ຢ້ານຊິພໍ້ຄົນບໍ່ດີ. ຢ້ານພໍ້ຄົນບໍ່ດີ. ເນາະຕູ້ເນາະ. ໂອ້ ມັນເງິນຂ້ອຍວ່າຂ້ອຍຈັບ. ເອົາ ອັນນີ້ ເອົາ ເຈົ້າຍັບມາ ອີ່ຫຼ້າເພິ່ນຍັບມາ. ພີ່ນ້ອງຫຼາຍຄົນອາດຈະຍັງບໍ່ຮູ້ຈັກ ອາຈານເອງກໍຍັງບໍ່ຮູ້ຈັກຊ່ຳນະນີ້ບໍ່? ອັນນີ້ບໍ່ນີ້ ບໍ່ ຂ້ອຍຕອນນັ້ນສາວບຸນໄປຫາແມ່ນບໍ່? ຄົນນີ້ບໍ່? ແມ່ນ ແມ່ນລະວະ ແມ່ນລະວະ. ໄດ້ຍິນແຕ່ຊື່ລາວແຫຼະ ແຕ່ວ່າແບບຕົວຈິງລາວກໍຍັງ ລູກພໍ່ຕູ້ທີ່ຢູ່ນຳກັນນີ້ລະວະ ພໍ່ຕູ້ຫຍັງກໍຊື່ລາວນະ? ບໍ່ມີ ພໍ່ຕູ້ພົມມີ. ພີ່ນ້ອງ ແລະແມ່ນັ້ນ ແມ່ດຽວກັບເຈົ້າ ແມ່ຜູ້ຕາຍຫັ້ນເນາະ. ແຕ່ວ່າຄົນລະພໍ່. ແມ່ດຽວກັນເບິດເລີຍບໍ່ ອັນທີ່ມາ? ແມ່ດຽວກັນເບິດເລີຍ ແຕ່ຄົນລະພໍ່. ພີ່ນ້ອງເອີຍ ແຕ່ວ່າອີ່ຫຼ້ານີ້ຢູ່ນຳອັນນ້າສາວບໍ່ນະ? ຢູ່ນຳ ອັນຕອນ ອັນ ຈັກບໍ່ ຫຼືຊິຖາມແນວໃດ ອັນນ້າສາວເຈົ້າເອົາໄປລ້ຽງນະ ເຈົ້າຍັງນ້ອຍໆຢູ່ບໍ່? ຍັງສ່ຳໃດ ສ່ຳໃດສາວແຕວ? ໃຫ້ນາງນີ້ບໍ່? ໂດຍ. ອັນຈັກຄົນນາງຢູ່ເຮືອນນຳກັນພຸ້ນຫະ? ຢູ່ເຮືອນນ້າສາວນະ? ໂດຍ. ສາມຄົນ ສີ່ຄົນ ສີ່ຄົນທັງຂ້ອຍ. ຈັກປີແລ້ວເຈົ້ານະ? 15 ປີ. 15 ປີແລ້ວ. ຊິເປັນສາວແລ້ວພີ່ນ້ອງເອີຍເນາະ. ຄັນສົມມຸດນ້າສາວໃຫ້ມາຢູ່ນຳເອື້ອຍ ຊິມາບໍ່? ຮະ? ເປັນຫຍັງບໍ່ມາ? ບໍ່ຢູ່ແລ້ວ ໂອ້ຍ ຊຸມນັ້ນລ້ຽງຈົນໃຫຍ່. ບໍ່ ສົມມຸດວ່າເພິ່ນໃຫ້ມາຫັ້ນນະ ສົມມຸດວ່າ ອັນນີ້ອ້າຍສົມມຸດຊື່ໆ ອ້າຍຖາມຊື່ ໆ. ກໍບໍ່ມາ. ບໍ່ມາ ມັນລຶ້ງພຸ້ນລະບໍ່? ໂດຍ. ຄືວ່າມັນໃຫຍ່ຢູ່ພຸ້ນ ມັນລຶ້ງພຸ້ນແຫຼະເນາະ. ເພາະວ່າພາຍໃນຄັນມາໃຫຍ່ຢູ່ພຸ້ນແລ້ວ ມັນຢາກຍາກເດ້ ບັດຢາກໃຫ້ມາ ມັນຢາກລຶ້ງສະຖານ ມາ ມັນກໍຈະເປັນຈັ່ງໃດບຸເນາະ ຍັງວິວໆ ຈັ່ງໃດບຸ ເຂົາວ່າ. ບໍ່ວ່າຖາມຊື່ໆ ນີ້ຖາມເປັນຄວາມຮູ້ຊື່ໆດອກ. ພີ່ນ້ອງເອີຍ ຢູ່ພຸ້ນເຈົ້າກໍສະດວກສະບາຍຢູ່ຕິນາ ເງິນທອງມັນໃຜເອົາໃຫ້ເຈົ້າໃຊ້? ກັນນ້າສາວກໍໃຫ້ຢູ່. ເຈົ້າເຂົ້າຮຽນຢູ່ບໍ່? ເຂົ້າໂຮງຮຽນຢູ່ບໍ່? ບໍ່. ແຕ່ລະມື້ເຈົ້າເຮັດຫຍັງຊັ້ນ? ຢູ່ ບໍ່ໄດ້ເຮັດຫຍັງ. ຢູ່ເຮືອນລະໆ. ມີແນວເຮັດ ໜຶ້ງເຂົ້າໜຶ້ງນ້ຳ ເຮັດ ຫົດຜັກຫົດຫຍ້າກໍເຮັດໄປໃນເຮືອນຫັ້ນແຫຼະເນາະ. ພີ່ນ້ອງເອີຍ ກໍສະບາຍຢູ່ ຢູ່ພຸ້ນກໍໄດ້ຕິ. ເພິ່ນເອົາເງິນໃຫ້ເຈົ້າໃຊ້ເທົ່າໃດ? ແລ້ວແຕ່ບໍ່? ພັນຫັ້ນແຫຼະເນາະ ກໍເພິ່ນກໍບໍ່ມີຄືກັນ. ແມ່ສາວເຈົ້າຫັ້ນແຫຼະ ກໍລະ 10 ພັນ 20 ພັນຕິ. ຫຼ້າເລີຍເນາະ ຜູ້ນີ້ຜູ້ຫຼ້າເລີຍແມ່ນບໍ່? ແຕ່ຜູ້ຫຼ້າ ຫຼ້າສຸດໝູ່ເລີຍ. ພີ່ນ້ອງເອີຍ ເພາະວ່າສາວແຕວເວົ້າກະເວົ້າແຕ່ໃດແລ້ວ ແຕ່ຢູ່ກະຕູບ ແຕ່ເຮົາເຈີລາວໃໝ່ໆ ພຸ້ນ ລາວກໍບອກວ່າເປັນຫ່ວງນ້ອງຜູ້ນີ້ແຫຼະກວ່າໝູ່ຫັ້ນນະ ເພິ່ນຍັງນ້ອຍວ່າຊັ້ນ ແມ່ນລະວະ? ໂດຍ. ອໍ ລາວເວົ້າແຕ່ກ່ອນຫັ້ນເດ້ ຄັນເພິ່ນມີຄອບຄົວເຮົາກໍອຸ່ນໃຈ. ດຽວກໍມີດອກ ໃຫຍ່ມາແລ້ວກໍມີດອກ ປະມານ 18 19 ນີ້ກໍ ບໍ່ຊ້ຳ ລຸ້ນດຽວກັນຍັງເອົາເລີຍ ມີຄອບຄົວແລ້ວ. ຮະ? ລຸ້ນດຽວກັນຍັງເອົາ ເອົາຜົວແລ້ວຕິ? ລຸ້ນດຽວກັນກັບຫຼານນີ້ແຫຼະ ຫຼານຂ້ອຍນີ້ແຫຼະ. ເອີ ມີຄອບຄົວແລ້ວ. ໂດຍ. ໄວເນາະ. ເຈົ້າມາຈັກເທື່ອນາງມາບ້ານນີ້? ຫາກະມາຄັ້ງແລກນີ້ບໍ່? ເອີ ນອນຢູ່ໃສຄືນນີ້? ນອນຢູ່ກະຕູບນຳກັນພຸ້ນບໍ່? ປູພື້ນນອນ. ສາມຄືນຈັ່ງເມືອເນາະ ນອນນຳເອື້ອຍກ່ອນເນາະ. ມື້ແລງນີ້ເມືອເລີຍບໍ່? ຄິດວ່າຊິນອນເປັນໝູ່ເອື້ອຍຈັກສາມຄືນເນາະ. ເຈົ້າບໍ່ໄດ້ຮຽນເລີຍບໍ່? ຢູ່ພຸ້ນກໍໄດ້ ບໍ່ໄດ້ເຂົ້າໂຮງຮ່ຳໂຮງຮຽນເລີຍບໍ່? ບໍ່. ໂອ້ ເບິດ ແຕ່ເຮົາ ປ.5 ແລ້ວ. ອອກ ເຂົ້າຫ້ອງ ປ.5 ແລ້ວ ອອກ ເຂົ້າຫ້ອງ ປ.5 ແລ້ວອອກບັດນີ້. ເອີ ເປັນຢູ່ລະວ່າ ນັກຮຽນໜັງສືກໍໄດ້. ກໍເປັນຢູ່ເນາະ. ເອີ ອ່ານອອກຢູ່ເນາະ. ເຈົ້າຮຽນຮອດໃສກໍໄດ້? ປ.3. ປ.3. ບໍ່ ບາງຄົນ ປ.3 ຕະກີ້ອ່ານອອກກໍໄດ້. ກີ້ອ່ານອອກ ປ.1. ດຽວນີ້ ມ.1 ຖາມວ່າເປັນຫຍັງ ມັນກໍບໍ່ເປັນຢູ່ນີ້. ຂ້ອຍນະອ່ານອອກແຕ່ ປ.1 ພໍໄດ້. ເອີ. ແບບຕະກີ້ຄືວ່າແບບເພິ່ນກໍ ຕະກີ້ ຈັ່ງໃດແຫຼະເນາະ ຄືວ່າແບບເຮົາໃຫຍ່ບໍ່ ຕອນນັ້ນເຮົາເຂົ້າຫ້ອງ ປ.1 ເນາະ ແບບຮູ້ຈັກຄວາມ ແບບມັນອັນນັ້ນ ເປັນໜັງສືໄວຫັ້ນນະ. ກໍຈັກຊິເວົ້າໄປປະມານໃດເນາະ. ແຕ່ວ່າເດັກນ້ອຍຄຸມື້ຄືຍາກແທ້. ຕະກີ້ເຂົາເຈົ້າມັກອ່ານທວາຍ ຄັນວ່າຜູ້ໃດບໍ່ໄດ້ນີ້ ເຂົາບໍ່ໃຫ້ຂຶ້ນຫ້ອງ. ສາວແຕວນີ້ໄປໄທນີ້ກໍຫຼາຍປີເຕີບເນາະ. ໂດຍ. ຖະໜັດພາສາໄທຢູ່ແລ້ວລາວນະ. ໝາກພ້າວນີ້ປິດໄດ້ບໍ່ມື້ນີ້ ຫຼືວ່າສາມມື້ບໍ່? ບໍ່ຮູ້. ຕ້ອງສາມມື້ນະ ສາວແຕວເອີຍ ຈະເອົາອອກມາກິນໄດ້. ຄະລຳບໍ່? ເອົ້າ ສາມມື້ໄດ໋. ສາມມື້ພຸ້ນແຫຼະ. ເອີ ແມ່ນເນາະ. ເອີ. ນັບແຕ່ເຄື່ອງກິນຫັ້ນຊາວ. ອັນນີ້ກໍດຶງບໍ່ໄດ້ບໍ່? ມາຍອມມາຍຳນັ້ນດຶງອອກບໍ່ໄດ້ບໍ່? ດຶງໄປຊື້ຂະໜົມບໍ່ໄດ້ບໍ່? ເງິນຄຳບໍ່ອອກ ຄັນຫັ້ນນະເມຍ. ເອີ ເງິນນີ້ອອກໄດ້ເນາະຕູ້ເນາະ. ໄດ້. ເອີ. ບາງໝູ່ບ້ານກໍຄືບ້ານຫົວຍາງນະ ຄືແບບຂຶ້ນເຮືອນເຮົາລະປຶບ ເຂົາເຈົ້າກໍພາກັນຍາດເອົາເບິດເລີຍ ໝາກພ້າວ ມື້ດຽວເລີຍ ເຂົາເຈົ້າເຮັດ. ເຮົາຈົນງົງ. ອ້າວ ຢູ່ບ້ານເຮົາຄື ຢູ່ທີ່ບໍ່ເຄີຍໄດ້ລູກເອີຍ. ແມ່ນ ຢູ່ບ້ານເຮົາເອງກໍບໍ່ເຄີຍ ຕ້ອງສາມມື້ຈັ່ງເອົາລົງຫັ້ນນະ. ເອີໆໆ ມັນຊິແຕກຕ່າງກັນນະ ແຕ່ລະໝູ່ບ້ານຫັ້ນນະ. ອັນນີ້ກໍຕ້ອງເກັບມ້ຽນກ່ອນສາມມື້ ແລ້ວກໍຈະຢາກເອົາໃຫ້ໃຜກໍເອົາໃຫ້. ໂດຍ. ຫຼືວ່າຊິເກັບກິນເອງກໍບໍ່ເປັນຫຍັງ ຫຼາຍໜ່ວຍຢູ່. ມີໝາກພ້າວ ມີ ເພິ່ນເອີ້ນຫຍັງ ອຸບໍ່ບ້ານເຮົາ? ອຸ ໃສ່ນ້ຳ ອຸ. ເອີ ເຂົ້າກ້ວຍ ກໍເຂົ້າ ເຂົ້າສານ ເຂົ້າເປືອກ ໝໍ້ໜຶ້ງ ໝໍ້ໜຶ້ງ ຄົບນະເນາະ. ເນາະ ເອົາ ມື້ແລງນີ້ນອນບ້ານໃໝ່ເນາະ ບ່າວລີເນາະ. ເອີ ກໍຍັງບໍ່ມີແຕ່ໄຟຟ້າແຫຼະເນາະ. ບອກແດ່ເດີສາວແຕວ ສາມໂຕ ຫົກໂຕ. ບໍ່ ເພິ່ນດຶງເຂົ້າມານີ້ນະ. ເພາະເພິ່ນຍັງບໍ່ໄດ້ດຶງເຂົ້າໃຫ້ ຍັງບໍ່ໄດ້ມາ. ໂທຫາລາວກໍບໍ່ຕິດວ່າ ໂທຫາ. ແຕ່ກໍອາກາດເຢັນຢູ່ ໄດ້ຢູ່ດອກ. ເຮັດໄດ້. ເຈົ້າໃຫ້ເພິ່ນມາຍ້າຍໃຫ້ເນາະ. ແມ່ນ ລາວເວົ້າແຕ່ກີ້ນັ້ນຊິມາຍ້າຍເຂົ້າໃຫ້ຟຣີ ແຕ່ວ່າມັນຜ່ານໄປເຫິງແລ້ວ ຄືບໍ່ເຫັນເພິ່ນມາໃກ້. ລາວມາຢູ່ບໍ່ ຜູ້ ເຈົ້າໄປຮອດລາວຢູ່ບໍ່? ຜູ້ເກັບໄຟ ເຈົ້າໄປຫາຮອດລາວຢູ່ບໍ່? ບໍ່ຮອດ. ບໍ່ໄດ້ຮອດຊ້ຳ. ໄປຊະໄດ໋ ອັນນ່າ ຂໍໂຕແລ້ວໄດ໋ ກໍໄດ້. ເອີ ອັນນີ້ແລ້ວກໍຊິຜູກຄໍຕໍ່ແຂນສາວແຕວນີ້ກໍຊິ ໂດຍ ໂດຍ. ໄປຄືກັນແລ້ວຂ້ອຍກໍໄດ້. ເອີ ລາບຊີ້ນຍັງເຫຼືອຢູ່ບໍ່ແມ່ ລາບຊີ້ນນະ? ເຫຼືອຢູ່. ໄປຫານັ່ງກິນເຂົ້າ. ມີຫຼາຍ ມີຫຼາຍ. ເອີ ເຮົາວ່າຫຍອກຊື່ດອກ ວ່າຫຍອກຊື່. ດີໃຈນຳເດີ ສາວແຕວເດີ. ຍິນດີນຳຫຼາຍໆ ຍິນດີນຳຫຼາຍໆ. ເອີ ໜ້ອຍເນາະ. ໂອ້ ເຮືອນລາວງາມນະ ພີ່ນ້ອງເນາະ. ງາມບໍ່ນາງ ເຮືອນເອື້ອຍເຈົ້າ? ເອີ ຢາກໄດ້ບໍ່ແບບນີ້? ຢາກໄດ້. ເອີ ຊ່າງຖາມແທ້ລາວຊິວ່າ. ເອີ ຊ່າງຖາມແທ້ລາວຊິວ່າເດ້ເນາະ. ເຮືອນສອງຫຼັງ ຝັ່ງນັ້ນກັບຝັ່ງນີ້. ເອີ ໂພດພີ່ນ້ອງ. ຕົວໃດງາມເຈົ້າວ່າ ຫຼັງໃດກັບຫຼັງນີ້? ງາມເບິດສອງຫຼັງ. ງາມເບິດສອງຫຼັງ. ເອີ ເອີ ເອີ. ໂອເຄ ເກັບພາບບັນຍາກາດເບິ່ງຂ້າງນອກກ່ອນເດີ ຈັກເລັກຈັກນ້ອຍ. ໂອເຄ ຕັ້ງແຕ່ ໂອເຄ ລາວທາສີແລ້ວ ກໍບໍ່ໄດ້ເຂົ້າມາເລີຍນະພີ່ນ້ອງເນາະ ກໍມີແຕ່ຢູ່ແຕ່ເນີພວກນ້ອງນີ້ເນາະ. ຫາກໍເຂົ້າມາມື້ນີ້ແຫຼະພີ່ນ້ອງເນາະ. ສີມືແມ່ຊ່າງລາວ. ແມ່ຊ່າງລາວ. ເມືອແລ້ວບໍ່ແມ່ຊ່າງ? ຟູກະໂລອີ່ຫຍັງຂອງລາວກໍຖືວ່າໂອເຄຢູ່ພີ່ນ້ອງເນາະ. ເອີ ມີຫ້ອງນ້ຳຕິດໂຕໄດ້ບໍ່? ໂອ້ຍ ຫ້ອງນ້ຳຕິດໂຕ. ນ້ຳຢູ່ຂ້າງໃນເລີຍ ຫ້ອງນ້ຳ. ເອີ ຂ້າງໃນເລີຍເນາະ. ສະບາຍ ບໍ່ຕ້ອງເປີດປະຕູອອກໄປຂ້າງນອກ ບໍ່ຕ້ອງຢ້ານ ບໍ່ຕ້ອງຢ້ານອີກ ເພາະວ່າຢູ່ກັບລູກເນາະ. ປິດເຮືອນແລ້ວ ປິດເຮືອນຮຽບຮ້ອຍແລ້ວກໍບໍ່ຕ້ອງຢ້ານອີກ. ເດິກໆຈຶ່ງເປີດໃໝ່ບໍ່? ໄປເດີ ວັນນີ້ເດີ. ໂດຍ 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 ຢູ່ດີມີແຮງເດີ. ຢູ່ຂ້າງນອກກ່ອນເນາະ. ເອົາ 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 ສາວແຕ໋ວ ມີແຕ່ອັນນີ້ຫັ້ນ ມີຜູ້ໃຫຍ່ໃຈດີເພິ່ນຝາກເງິນມາຜູກແຂນເຈົ້າເດີ 500,000 ກີບ ເພິ່ນບໍ່ໃຫ້ອອກຊື່ອອກສຽງເດີ ເພິ່ນຢູ່ຕ່າງປະເທດເດີ. ຝາກມາສະແດງຄວາມຍິນດີຂຶ້ນບ້ານໃໝ່ນຳເຈົ້າມື້ນີ້ເດີ 500,000 ພີ່ນ້ອງເອີຍ. ແຕ່ວ່າສ່ວນເບົາລີຫັ້ນ ເບົາລີຊ່ອຍລາວແລ້ວມື້ນະ 1,000 ໃຫ້ລາວຊື້ຫັ້ນຊື້ນີ້ ຕາມອັນນີ້ລາວນີ້ແຫຼະ ແລ້ວແຕ່ຕາມໃຈລາວ. ພີ່ນ້ອງ ຈະໄດ້ຫຍັງກໍມາສູ່ແຂກທຸກຄົນກິນ. ຈັກໂລ? ເອື້ອຍພາໄປຊື້ 8 ໂລ ໄປຊື້ແຕ່ເຊົ້ານີ້ 5 ໂລ. ໄປຊື້ຕອນເຊົ້າ ໄປຊື້ໃໝ່ອີກ. ເອົາ ຮັບນຳເພິ່ນກ່ອນກໍໄດ້ ມາກ່ອນກໍໄດ້ເຈົ້າ ບໍ່ເປັນຫຍັງ ມາໂລດ. ມາຂຶ້ນເຮືອນໃໝ່ນຳ. ເອົາ ເຊີນເຈົ້າ ເອົາເລີຍ ເອົາເລີຍ. ເພິ່ນໃນບ້ານນີ້ບໍ່ແມ່? ຢູ່ໃນບ້ານນີ້ບໍ່? ເປົ່າໄວ້ໄດ້ນຳເນາະ ເປົ່າຕະຫຼາດ. ຍັງຊິໄປຕະຫຼາດຢູ່. ກິນເຂົ້າກິນນ້ຳແລ້ວບໍ່? ໂອ້ຍ ກິນເຂົ້າແລ້ວເດີ. ໂອເຄ ຍັງມາອີກເດ້ ຍັງໃຜບໍ່ທັນມາ. ບ່າວຍາວ ບ່າວນັ້ນກຳລັງມາບໍ່? ບ່າວຈັນແມ່ນບໍ່? ຍັງບໍ່ທັນມາບໍ່ ຫຼືເພິ່ນມາແລ້ວ? ຍັງໃຜ ເຈົ້າຈື່ຢູ່ບໍ່? ບ່າວຍາວມາແລ້ວບໍ່? ມາແລ້ວເນາະ ບ່າວຍາວມາແລ້ວເນາະ ມາກ່ອນແລ້ວ. ຍັງຢູ່ເຮືອນບ່າວຕູນບໍ່? ໂອເຄ ໂອເຄ. ເຮັດແນວໃດສາວແຕ໋ວ? ບໍ່ ເພິ່ນຄືເຊໂປນ ເມື່ອວານເພິ່ນມາມອບນຳ. ໃຜ? ບ່າວຈັນ. ໂອ້ ອັນໃນບ້ານນີ້ມີດອງພ້ອມບໍ່? ຢູ່ບ້ານນັ້ນເດ້. ດອງຢູ່ບ້ານພຸ້ນບໍ່? ໂອ້ ບ້ານແມ່ພຸ້ນມີດອງ. ໂອ້ ພຸ້ນມາສົ່ງສະການບ້ານຂ້ອຍພຸ້ນ. ເອົາ ມີທັງຄົນຕາຍຄົນນັ້ນ ທັງດອງຕິ. ມາ ຂ້ອຍຊິຜູກແຂນໃຫ້ ມາ ສາວແຕ໋ວມາ. ເອົາ ກະຮອດມື້ຮອດຍາມ ເລີກງາມຍາມດີ ພີ່ນ້ອງເອີຍເນາະ ທີ່ເບົາລີກັບທີມງານເນາະ ໄດ້ມາພໍ້ສາວແຕ໋ວ ພີ່ນ້ອງເອີຍ ເປັນເວລາ 4 ເດືອນ 5 ເດືອນແລ້ວບໍ່ຈັກນີ້ບໍ່? 5 ເດືອນ. ໂທ້ ພີ່ນ້ອງເອີຍເນາະ. ເອົາ ກໍສະແດງຄວາມຍິນດີນຳຫຼາຍໆເດີສາວແຕ໋ວເດີ ຈາກມື້ນັ້ນຮອດມື້ນີ້ເນາະ. ກະຕັ້ງແຕ່ລາວຢູ່ກະຕູບນ້ອຍໆພຸ້ນແຫຼະ ພີ່ນ້ອງເອີຍເນາະ ແລ້ວມາຮອດມື້ນີ້ກະໄດ້ຄວາມເມດຕາຈາກຜູ້ໃຫຍ່ໃຈດີໃຈບຸນເພິ່ນເນາະ ໄດ້ຊົດໄດ້ຊ່ອຍມາຈົນໄດ້ເຮືອນງາມຢູ່ເນາະ. ຍິນດີນຳຫຼາຍໆເດີ ໃຫ້ເປັນເຮືອນຄ້ຳເຮືອນຄູນ ຢູ່ແລ້ວກໍໃຫ້ຮັ່ງໃຫ້ມີ ໃຫ້ຢູ່ດີມີແຮງເດີ. ສາທຸ. ມານາງ ອ້າຍຊິຜູກແຂນໃຫ້ມາ. ນາງສຸດໃຈ ນາງສາວສຸດໃຈ ພີ່ນ້ອງເອີຍ. ເອົາ ອີຫຼ້າກະໃຫ້ໃຫຍ່ມາກໍໃຫ້ເປັນຄົນຮູ້ຜູ້ດີ ໃຫ້ເຈົ້າຮັ່ງເຈົ້າມີ ໃຫ້ເບິ່ງແຍງພໍ່ແມ່ ມີເວລາກໍມາຢ້ຽມເອື້ອຍແດ່ເດີ ມາຢ້ຽມເອື້ອຍແຕ໋ວແດ່ເດີ. ເອົາ ຢູ່ດີມີແຮງ. ເມືອແລ້ວບໍ່ລູກ? ເຈນນີ້ກໍມາ ພີ່ນ້ອງເອີຍເນາະ. ມີແຕ່ສຸດທ້າຍ ທ້າຍສຸດ ຂໍອະນຸຍາດເດີ ໂດຍ ຂໍຢາກໃຫ້ສາວແຕ໋ວເນາະ ໂດຍ ນົບມື ແລ້ວກະກາບຂອບບຸນຂອບຄຸນຜູ້ໃຫຍ່ໃຈບຸນເພິ່ນເນາະ ທີ່ຊົດຊ່ອຍເຈົ້າ ບໍ່ວ່າຊິທາງໃດກໍແລ້ວແຕ່ ຈົນມີມາຈົນຮອດຊຸມື້ນີ້ ພີ່ນ້ອງເອີຍເນາະ. ກໍໃຫ້ເຈົ້າກາບຂອບບຸນຂອບຄຸນເພິ່ນ ເພິ່ນເບິ່ງຢູ່ເບິດສູ່ຜູ້ສູ່ຄົນຫັ້ນແຫຼະເດີ. ຂອບຄຸນບ່າວລີ ໂດຍ FC ທຸກຄົນ ໂດຍ ໂດຍ ທຸກໆຄົນ ແລະ ທີມງານທຸກຄົນເດີ. ຂໍອວຍພອນອວຍໄຊໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ສົມຄວາມມາດປາດຖະໜາເດີ. ຂໍໃຫ້ ລ່ຳໆລວຍໆ ຕະຫຼອດປີຕະຫຼອດໄປ ສາທຸ. ສາທຸເດີພີ່ນ້ອງເນາະ. ບໍ່ຄິດບໍ່ຝັນເນາະ ວ່າຊິມາຮອດພີ້ເນາະ ສາວແຕ້ວເນາະ. ໂດຍ. ເຮົາຄິດວ່າເຮົາໄດ້ກິນ ໄດ້ເຂົ້າກິນກໍພໍແລ້ວ. ເຮົາບໍ່ຄິດວ່າເຮົາຊິໄດ້ໃຫຍ່ປານນີ້. ເຮົາເຫັນກັນແລກໆ ກໍບໍ່ໄດ້ຄິດບໍ່ໄດ້ຝັນວ່າລາວຊິມາໄດ້ເຮືອນໄດ້ຊານຢູ່ຄັກແນ່ປານນີ້ໄດ໋ ພີ່ນ້ອງເອີຍເນາະ. ຕິດຕາກະໂລ ທາສີອີ່ຫຍັງຄັກແນ່. ເຫຼືອແຕ່ເພດານເທົ່ານັ້ນແຫຼະ ຄັນຊິບໍ່ໄດ້ ບໍ່ໃສ່ ແຕ່ວ່າພື້ນມັນຫັ້ນນະ ແຕ່ວ່າເພິ່ນກໍຊົດຊ່ອຍຄັກແນ່ອີ່ຫຼີໂລໄດ໋ ພີ່ນ້ອງເອີຍເນາະ. ຈັກຊິແມ່ນເບິດຈັກແສນ ເຮືອນຫຼັງນີ້ກໍໄດ້ເບິດຫຼາຍນະ ເບິດຫຼາຍແສນບາດຢູ່ ພີ່ນ້ອງ ລວມກັນຜູ້ເລັກຜູ້ນ້ອຍ ຜູ້ຮ້ອຍຜູ້ພັນເນາະ. ໄປແນວນັ້ນເດີ ຍິນດີນຳຫຼາຍໆເດີ. ຂອບໃຈ ຂອບໃຈ ພີ່ນ້ອງເອີຍ. ຄັນບໍ່ມີທີມງານ ບໍ່ມີ FC ເຮົາກໍບໍ່ມີມື້ນີ້. ຂອບຄຸນຫຼາຍໆເດີ. ເອົາ ມີແຕ່ກະດຳລົງຊີວິດຕໍ່ໄປເນາະ ກະຫາເງິນຫາທອງເບິ່ງແຍງຕົວເອງລະບາດນີ້. ໃຊ້ລູກເຈົ້າໄປໃສ? ໄປນອນແລ້ວ. ເພາະວ່າກໍຄືເຮົາເວົ້າກັນໄວ້ເລື້ອຍໆຫັ້ນແຫຼະ ພີ່ນ້ອງ ເຮົາຊ່ອຍແລ້ວເຮືອນແລ້ວຊານ ແລ້ວກະສ່ວນທີ່ເຫຼືອກໍເຈົ້າເພິ່ງພາຕົວເອງແລ້ວບາດນີ້. ທີມງານກໍອາດຊິເຂົ້າມາແດ່ ບໍ່ເຂົ້າມາແດ່ຫັ້ນແຫຼະ ກໍດົນໆ ແລ້ວແຕ່ໂອກາດ ແລ້ວແຕ່ເວລາເນາະ. ທີ່ເຫຼືອກໍໃຫ້ລາວທຳມາຄ້າຂາຍ ເຮັດຫຍັງກໍແລ້ວແຕ່ລາວບາດນີ້. ອຸ່ນໃຈແລ້ວ ພູມໃຈແລ້ວເນາະ. ອຸ່ນໃຈແລ້ວ ມື້ແລງກໍນອນປອດໄພແລ້ວ. ຊິມານອນ ແມ່ນແດ່ເນາະ. ມັນແຕ່ເກົ່າຢ້ານຂະໂມຍ ຢ້ານໄປທາງໃດ ລະແວງ ລຳພັງລູກນ້ອຍນີ້ລະແວງ. ເຂົ້າໃຈຢູ່. ວັນນີ້ລະເຮືອນມັນປອດໄພແລ້ວ ເຮົາກໍບໍ່ຢ້ານຫຍັງບາດນີ້ ພີ່ນ້ອງເອີຍ. ແຕ່ກີ້ລະກະຕູບ ຈັກໃຜຊິປີນເຂົ້ານີ້ ມັນລະຍົກ ຈັກແມ່ນຫຍັງແມ່ນຢາ ພີ່ນ້ອງເອີຍ. ໜຸ່ມກໍປອງ ຮະ ຢານາງຂຶ້ນເຕັມໝົດແລ້ວ. ພີ່ນ້ອງ ໄປແນວນັ້ນເດີ ສາວແຕວເດີ. ຂອບໃຈ ຂອບໃຈ ຂອບໃຈຫຼາຍໆ ຂອບໃຈຫຼາຍໆ. ເອົາ ຈ້າເອ ດີດົມ. ຮະ ມັນໜາວ ແມ່ນລະ ມັນນັ່ງຢູ່ໃນພີ້ແຫຼະ. ໜາວແຮງ ພີ່ນ້ອງເອີຍເນາະ. ຕອນເຊົ້າກໍບໍ່ໄດ້ລົມປານໃດ ຕອນມາ. ຫົວ ໂອເຄ. ໃຊ່ນະ ກິນລົງມືແລ້ວບໍ່ທາງໃນ? ເອົາ ມີແຕ່ເຮົາໄດ້ສຸດທ້າຍ ຟັງເວົ້ານີ້ເນາະ. ຕາຍ ຕາຍ ໂດຍ ກິນກ່ອນ ກິນກ່ອນ ດຽວຈົບຄລິບກ່ອນ ພີ່ນ້ອງເອີຍ. ເອົາ ນີ້ກໍເປັນບັນຍາກາດຢູ່ເຮືອນສາວແຕວເຮົາ ພີ່ນ້ອງ ບັນຍາກາດຊ່ວງສາຍໆເນາະ. ບ່າວລີກໍພ້ອມທີມງານເບິດສູ່ຜູ້ສູ່ຄົນນີ້ແຫຼະ ກໍໄດ້ມາສະແດງຄວາມຍິນດີເນາະ ຂຶ້ນບ້ານໃໝ່ສາວແຕວ ພີ່ນ້ອງເອີຍ. ອາດຈະບໍ່ທັນຊ່ວງແຫ່ຊ່ວງເຊົ້າ ມາບໍ່ທັນ ບ່າວລີກໍໄດ້ ກໍບໍ່ເປັນຫຍັງ ມາຊ້າດີກວ່າບໍ່ມາເນາະ. ໃຫ້ເປັນເຮືອນຄ້ຳເຮືອນຄູນຢູ່ແລ້ວ ກໍໃຫ້ລ່ຳໃຫ້ລວຍ ຢູ່ດີມີແຮງເດີສາວແຕວເດີ ໃຫ້ເຈົ້າລ່ຳລວຍຮັ່ງມີເນາະ. ຢູ່ແລ້ວກໍມັ່ງມີສີສຸກ ສຸຂະພາບເຂັ້ມແຂງ ຢູ່ດີມີແຮງເນາະ ລ່ຳລວຍຕໍ່ໄປ. ສຳລັບຄລິບນີ້ໄປກ່ອນແລ້ວ ຢູ່ດີມີແຮງ ໂຊກໝານ ບາຍບາຍ ພີ່ນ້ອງ.